ສະບາຍດີທຸກຄົນ, ມື້ນີ້ເນາະ ລີດເດີຊິພາມາສະໝັກເຂົ້າເວັບໄຊເທຣດງ່າຍໆເລີຍທຸກຄົນ, ພຽງຢູ່ສອງຂັ້ນຕອນ. ຂັ້ນຕອນແລກເດີທຸກຄົນ ໃຫ້ກົດເຂົ້າໄປໃນລິ້ງນີ້ເລີຍ. ກຶບ ມັນຊິເປັນໜ້າຕາຈັ່ງຊີ້. ຫຼັງຈາກນັ້ນກົດເຂົ້າໄປບ່ອນນີ້ທຸກຄົນ, ລູກສອນນີ້ເນາະ ເພື່ອຂະຫຍາຍມັນ. ກົດເຂົ້າໄປໃນໂຄຣມ ຫຼືວ່າຊາຟາຣີກໍໄດ້ເດີ. ຫຼັງຈາກໂຕນີ້ປຸບເນາະ ໃຫ້ເຮົາປ້ອນທີ່ຢູ່ອີເມວຂອງເຮົາເລີຍເນາະທຸກຄົນເນາະ. ຖ້າວ່າໃຜມີອີເມວຢູ່ແລ້ວ ຫຼັງຈາກນັ້ນໃສ່ລະຫັດຜ່ານເນາະທຸກຄົນ, ເຮົາອາດຊິໃສ່ລະຫັດໂຕເອງກໍໄດ້ເດີທຸກຄົນເດີ. ຖ້າແມ່ນໃຜຢ້ານຈື່ບໍ່ໄດ້ ເປີດໂຕນີ້ເນາະ, ເປີດອັນນີ້ຂຶ້ນ ແລ້ວກະແຄບໄວ້ກໍໄດ້. ແຕ່ວ່າເຮົາຊິໃສ່ຊື່ຫຼິ້ນກ່ອນ, ກ່ອນເຮົາຊິແຄບ. ຊື່ຫຼິ້ນເຮົາກໍຊິໃສ່ຕາມອັນນີ້ເລີຍ ໃຫ້ທຸກຄົນໄດ້ຈື່ກັນເນາະ, ປະມານນີ້ເນາະ. ຫຼັງຈາກນັ້ນເຮົາແຄບມ້ຽນເພື່ອກັນລືມ. ກົດໂອເຄ ໄປທີ່ກ່ອງຈີເມວເລີຍທຸກຄົນ, ຢູ່ບ່ອນນີ້ເນາະ, ເຮົາເຂົ້າໄປກ່ອງຈີເມວເຮົາ. ນີ້ລະມາແລ້ວ, ເຂົ້າໄປເລີຍ. ຫຼັງຈາກເຂົ້າໄປແລ້ວ ກົດແອັກທິເວດເລີຍທຸກຄົນ. ເຂົ້າໂຄຣມ ຫຼື ຊາຟາຣີກໍໄດ້ເນາະ, ແລ້ວແຕ່. ແຕ່ວ່າຄັນເປັນໄອໂອເອັສ ເອື້ອຍຊິມັກເລືອກເຂົ້າໃນຊາຟາຣີ. ຫຼັງຈາກນັ້ນລັອກອິນທີ່ວ່າເຮົາໃສ່ໄປຫັ້ນເລີຍທຸກຄົນ, ງ່າຍໆເນາະ. ເປີດດວງຕາເບິ່ງ. ລັອກອິນ ລຽບຮ້ອຍ. ລາວຊິຖາມວ່າບັນທຶກບໍ່ ຫຼືວ່າບໍ່ບັນທຶກ, ເຮົາບັນທຶກໄວ້ໂລດເນາະ ເພື່ອຄັ້ງໜ້າເຮົາເຂົ້າມັນຈຶ່ງງ່າຍເດີທຸກຄົນເດີ. ໂອເຄ ຂັ້ນຕອນແລກຜ່ານໄປແລ້ວ ງ່າຍໆເລີຍທຸກຄົນ.